ອັນນີ້ກະມາແມັກໂຄໂລຕັສພີ່ນ້ອງ ມານຳນ້ອງຕ້ອມເນາະ. ຫຼັງຈາກໄປໄຫວ້ພະທາດເລນູພີ່ນ້ອງ ຕ້ອງກາບຂໍອະໄພນຳຫຼາຍໆ ທີ່ເຂີຍນາດີບໍ່ໄດ້ຖ່າຍຕອນທີ່ກາບພະທາດເລນູ ຍ້ອນວ່າໂທລະສັບເຂີຍນາດີແບັດໝົດພີ່ນ້ອງ ແລ້ວກະໜ່ວຍຄວາມຈຳກະເຕັມນຳເນາະ. ຕອນນີ້ຢືມໂທລະສັບປ້າຈ້ອຍຖ່າຍພີ່ນ້ອງ. ຄັ້ງແລກອີກຄືເກົ່າພີ່ນ້ອງ ມື້ນີ້ເຂີຍນາດີໄດ້ມາ ເຂົ້າມາໂລຕັສພີ່ນ້ອງ ຄົນກະຫຼາຍໆ. ຕອນນີ້ເຂີຍນາດີໄປບໍ່ຖືກທາງແລ້ວ ເຂົາເຈົ້າໄປທາງໃດແລ້ວ? ດຽວໄປເບິ່ງກ່ອນ. ໂອ້ ເຂົາເຈົ້າໄປທາງໃດແລ້ວ? ບັນຍາກາດພີ່ນ້ອງໃນໂລຕັສ ໃຫຍ່ໂຕມະໂຫຼານອີ່ຫຼີອັນນີ້. ແຕ່ເກີດມາເພິ່ງເຄີຍເຫັນພີ່ນ້ອງ. ຢູ່ທາງໃດ? ໂອ້ຍ ຫຼົງແລ້ວພີ່ນ້ອງ. ຢ້ານ ເພາະວ່າ ແມ່ນ ຢ້ານ ອາຫານກຸ້ງພີ່ນ້ອງ. ເພິ່ນ ຮະ? ເພິ່ນຮູ້ຫຍັງບໍ່ວ່າເພິ່ນນຸ່ງເສື້ອບໍ່ຖືກ? ແມ່ນບໍ່? ຈະຂໍອະນຸຍາດນະ ບໍ່ເປັນຫຍັງ ມາເຖິງຂັ້ນນີ້ແລ້ວ. ເອົາບັກກຸ້ງນີ້ຂຶ້ນມາ. ອໍ ຂາຍແບບໃດ? ຂາຍເພິ່ນວ່າ ຂາຍເປັນຂີດ ຂາຍເປັນຂີດນີ້ເປັນແພັກ ຂີດ ກໍມີແພັກເລັກແພັກໃຫຍ່. ອໍ ແພັກນີ້ແພັກລະ ອັນເນີ້ຍ 400 ອັນເນີ້ຍ 196 ອັນເນີ້ຍ 200 ອັນນີ້ 192 200 ປາຍ. ຄັນບໍ່ເອົາທັງ 400 ກໍແບບໃຫ້ເພິ່ນຕິດ ສັ່ງ 200 ກໍໄດ້. ອໍ ແມ່ນ ໄດ້ຊິແມ່ນບໍ່? ແມ່ນ ແມ່ນ. ອໍ ຂາຍເປັນຂີດນີ້ 200 ນີ້ 196 ນີ້. ອັນນີ້ 196 ອັນນີ້ເດ? ອັນເນີ້ຍ 192 192 ດຽວໃຫ້ ຕິດເອົາກໍໄດ້ ດຽວຊິຕິດໃຫ້. ເຈົ້າມີໃບຮ້ອຍ ດຽວເອົາ 100 ກໍໄດ້ ໃຫ້ເພິ່ນຕິດຕາມສັ່ງເລີຍ. ແມ່ນ ເອົາ 100 100 ບາດ. ເຮົາກໍເອົາບໍ່? ເພິ່ນກິນ ເພາະໝູ່ບໍ່ກ້າກິນເດ້ ໝູ່ຢ້ານມັນຜິດ. ອໍ ເອົາ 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 ດຽວເຂີຍນາດີກໍມາເຫັນບ່ອນອາຫານທີ່ຕົວເອງມັກແລ້ວພີ່ນ້ອງເນາະ ກໍເລີຍວ່າຕ້ອງຈັດຈັກຊຸດຈັກໃດກ່ອນພີ່ນ້ອງເອີຍ. ເອົາຈັກ ຄ່ະ ຮັບເປັນຂີດກໍໄດ້ຄ່ະ. ຄັບ ຄັບ ລູກຄ້າຢາກໄດ້ແບບໄຫນເລືອກໄດ້. 200 100 ເບິ່ງແລ້ວແຕ່ມັກ ເພິ່ນຊິຊື້ໃຫ້ໝູ່ບໍ່? ແມ່ນ. ອໍ ເພາະວ່າສາມີມັກເນາະ ກໍເລີຍຊື້ໃຫ້ກິນຊະ. ເອົາ 100 ກໍໄດ້. ໃຫ້ເອົາໃຈເພິ່ນເດີພີ່ນ້ອງ. ຈ້າ ຈ້າ. ໃສ່ອັນນັ້ນນະ 7,000 ແມ່ນບໍ່? ອັນນີ້ກໍເລີຍເຫຼືອ 2,000 ເລີຍໃຫ້ ຊື້ກຸ້ງ ບໍ່ເຄີຍໄດ້ກິນ. ຕອນນີ້ເຂີຍນາດີກໍກຳລັງຊື້ກຸ້ງຢູ່ພີ່ນ້ອງ. ຮ້ານໃຫຍ່ໂຕມະໂຫຼານຂະໜາດພີ່ນ້ອງ. ເຂີຍນາດີກໍເພິ່ງເຄີຍເຫັນເນາະ ເຂົ້າມາຄັ້ງແລກພີ່ນ້ອງ. ເຂົ້າມາແມັກໂຄໂລຕັສພີ່ນ້ອງ. ປະເທດລາວບໍ່ເຄີຍມີເດ້ພີ່ນ້ອງເອີຍ. ເຂີຍນາດີກໍແທບຈະໄປໄມ່ຖືກພີ່ນ້ອງ. ດຽວເບິ່ງລຸງຕ້ອມໄດ້ຫຍັງແດ່ເນາະພີ່ນ້ອງ. ໂອ້ ເອົາເສັ້ນເຂີ. ຢາກໄດ້ໝໍ້ຕອນນີ້ນະ. ໝໍ້ຫຍັງ? ໝໍ້ແກງນີ້ແຫຼະ. ອໍ ເພາະວ່າເຮືອນເຮົາໝໍ້ ໝໍ້ອີຫຍັງກໍ ຫູມັນລີ້ ຫູມັນລີ້. ເອີ ກໍວ່າຢູ່ໄດ໋ ມັນສູ້ຊີວິດແຮງ. ຄອບຄົວໃຫຍ່ໂຕ ເພາະວ່າມີໝໍ້ແກງຫູຂາດ ເຂົາວ່າ. ພັນລະຍາເຂີຍນາດີເອີ້ນເອົາຕະຫຼອດພີ່ນ້ອງ ເພາະວ່າເຂີຍນາດີຫຼົງທາງ. ເອົາ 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 ເລືອກເອົາເລີຍ. ຈ້າ ຈ້າ ເອົາເປັນແພັກຄື ເອົາຕຸກນ້ອຍເປັນຫຍັງເຮົາ ຕຸກນ້ອຍຕຸກໃຫຍ່ ເພາະວ່າມັນມີຕັງ. ແພັກຄື 41 ບາດ. ອໍ ບໍ່ເປັນ ກີ່ບາດ? ເປັນ 700. ແຄ່ນະ. ຕົວນີ້ກະໄດ້ເຄື່ອງຫຼາຍແລ້ວພີ່ນ້ອງ. ປ້າຈ້ອຍກະ ໄດ້ ໜ້າຈະໝົດຫຼາຍພັນຢູ່. ຖ້າໝົດຫຼາຍແລ້ວນີ້ ຊ່ຳນີ້ເນາະ ເນາະປ້າເນາະ. ຕອນນີ້ ມັນເສຍຕັງນະເນຍ. ວັນນີ້ມາເລາະຊັອບໂດຍສະເພາະພີ່ນ້ອງ. ສຳລັບຂອງເຂີຍນາດີກະ ໂອ້ ຫຼາຍຢ່າງຢູ່ເດີພີ່ນ້ອງເດີ. ກໍຂ້ອຍນັ້ນເລືອກເອົາຢ່າງລະ 30 ບາດ 30 ບາດ ບໍ່ໄດ້ເອົາພໍໂລເດ້. ນະ ເຮົາເລືອກ ເຮົາກໍເອົາໂຕຖືກໆ ແຕ່ວ່າຂ້ອຍເອົາໂຕ 75 ບາດ ເຮົາເອົາເຄິ່ງໜຶ່ງກໍ 30 ບາດ ເຮົາໄດ້ເປັນ 10 ຢ່າງ ເຮົາບໍ່ໄດ້ເອົາ 10 ຢ່າງດຽວ. ເອີ ເຮົາບໍ່ຮູ້ເດ້ ນີ້ກໍໄດ້ຕັກກໍຕັກເອົາເລີຍ. ເອົາຄໍໄກ່ ແລ້ວຄໍໄກ່ຂ້ອຍໄປປີ້ງກິນ ມື້ໜຶ່ງເຊົ້າຂ້ອຍປີ້ງສອງ ປີ້ງສອງອັນກໍແລ້ວພໍ ໂອ້ ກິນໄດ້ເປັນເດືອນ. ໂອ້ ແມ່ນ ເພາະວ່າເຮົາຢູ່ກັນສອງ. ດຽວລຸງຕ້ອມເບິ່ງອັນນີ້ກ່ອນ. ໂອ້ ໂຕນີ້ລາຄາແພງເນາະ. ອັນນີ້ກໍໄປເຮັດສິນດາດໄດ້ເລີຍ. ໂອ້ ຫຼືເຮົາຊິໄປເຮັດກິນບໍ່? ໂອ້ ກໍຄັກ ຄົນລະໂລບໍ່? ແມ່ນໆ ກໍຄັກຢູ່. ເອີ ເນາະ ເຮົາກັບໄປ ເຮົາໄປເຮັດສິນດາດກິນບໍ່ມື້ອື່ນ? ແມ່ນໆໆ. ເອົາບໍ່ລະ? ເອີ ແຕ່ວ່າເຮົາມີນ້ຳຈິ້ມມັນລະບໍ່? ນ້ຳຈິ້ມກໍຊື້ນັ້ນເດ. ດຽວຖາມພັນລະຍາແປັບໜຶ່ງ. ເຮີ້ຍ ລຸງຕ້ອມວ່າຊວນເຮັດສິນດາດ ເອົາບໍ່? ຄົນລະໂລ. ຫາແຕ່ລາຍເສຍເງິນ. ເຮົາກໍໄປເຮັດກິນນຳກັນເບິດເຮືອນ. ທາງໆ ເພິ່ນມີຊີ້ນໝູຢູ່ ເປັນຫຍັງບໍ່ເອົາ? ຮະ ໂຕນີ້ມັນເປັນຊີ້ນດາດເດ້ ເຂົາຊອຍໃຫ້. ເຂົາເຮັດໃຫ້ລະເດ້. ເອີ ຄົນກໍຫຼາຍໆ ພີ່ນ້ອງ ປ້າ ຊຸນລະມຸນເອົາຢູ່ຊື່ໆ. ບັນຍາກາດຂ້າງໃນພີ່ນ້ອງ ລຸງຕ້ອມຊື້ຊີ້ນໝູພີ່ນ້ອງ ເພິ່ນວ່າເອົາໄປເຮັດຊີ້ນດາດກິນ. ເຮັດໄດ້ຍາກ. ເອີ ຄົນລະໂລວ່າ. ຊິມາຕົກໃຈຕອນທີ່ຊຳລະເງິນນີ້ລະພີ່ນ້ອງເອີຍ ເພາະວ່າເກັບເອົາ ເກັບເອົາ ຕອນເອົາພັດ ຂ້າງຫຼັງ. 742.25 ສະຕາງ. ເທົ່າໃດນະເຮີ້ຍ? 700 742.25 ສະຕາງ. 700 ໂອ້ 700 ພີ່ນ້ອງ ລວມທັງໝົດນີ້ ເບິ່ງເຄື່ອງທີ່ໄດ້. ຊຸກລໍ້ເພິ່ນອອກມານອກເລີຍພີ່ນ້ອງ. ອີ່ຫຼີເດີ ລົດທາງຫຼັງ ລົດທາງຫຼັງ. ຂົນເຄື່ອງໄປໄວ້ກ່ອນເນາະ ຈັ່ງໄດ້ເອົາລໍ້ໄປສົ່ງເພິ່ນຄືນ. ສະບາຍ ເປັນຕາຫົວເນາະ. ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພໃນ ນະ ທີ່ນີ້ດ້ວຍນະຄັບພີ່ນ້ອງ ເພາະວ່າເອີນະດີກະມາໄທຄັ້ງແລກເນາະພີ່ນ້ອງເນາະ ກະຍັງບໍ່ຮູ້ວ່າ ເອີ ໂດຍ ກະຍັງບໍ່ຮູ້ວ່າອັນໃດຖືກອັນໃດຜິດເນາະພີ່ນ້ອງເນາະ. ລຸງເມົາລົດພີ່ນ້ອງ ຫາກໍອອກມາ ຄົນອື່ນເຂົາໄປເລາະຕະຫຼາດເພິ່ນລະ ນອນເມົາຢູ່ລົດ. ເປີດຝາກະໂປງບໍ່? ເປີດຈັ່ງໃດ? ຕອນນີ້ກະມາເກັບເຄື່ອງຂຶ້ນລົດກ່ອນພີ່ນ້ອງ. ສຳລັບກະລຸງຕ້ອມ ແລະ ປ້າຈ້ອຍຍັງບໍ່ອອກມາຈາກໂລຕັສພີ່ນ້ອງ. ຕອນນີ້ທາງທີມງານເຮົາກະລໍຖ້າເພິ່ນເນາະ ເກັບເຄື່ອງຂຶ້ນລົດໄວ້ຖ້າ. ເອົ້າ ລຸງຕ້ອມຍັງບໍ່ອອກມາ. ຕອນນີ້ປ້າຈ້ອຍອອກມາແລ້ວພີ່ນ້ອງ. ຕອນນີ້ກະພາກັນຂຶ້ນລົດຮຽບຮ້ອຍແລ້ວພີ່ນ້ອງ ຫຼັງຈາກເຂົ້າໄປໂລຕັສເນາະພີ່ນ້ອງເນາະ ຫຼັງຈາກເຂົ້າໄປໂລຕັສພີ່ນ້ອງ ແມັກໂຄໂລຕັສ. ເອີ ແມັກໂຄໂລຕັສຕ່າງຫາກ ບິກຊີຕ່າງຫາກ. ແມ່ນບໍ່? ຄົນລະຢ່າງ. ເຮົາຄິດວ່າແມັກ ສະຫຼຸບແລ້ວແມ່ນຫຍັງນີ້? ແມັກໂຄ. ເອີ ແມັກໂຄ ເອີ ແມັກໂຄນີ້ມັນຊິເປັນຂອງຂາຍສົ່ງ ຂາຍເຄື່ອງ ເຈົ້າເຫັນຄົນລາວເຂົາມັກແກ່ເອົາໄປຂາຍຕໍ່ ເພາະເຂົາຊື້ຢູ່ນີ້ ແຕ່ຄັນເຈົ້າຊິຊື້ຂອງໃຊ້ທຳມະດາໄປເຂົ້າບິກຊີ ໄປເຂົ້າໂລຕັສ. ອໍ ຄິດວ່າແມັກ ເພາະວ່າເຄີຍຍິນແຕ່ເຂົາເຈົ້າວ່າແມັກໂຄໂລຕັສອີ່ຫຍັງນີ້ນະ ກໍເລີຍວ່າເວົ້າຕໍ່ກັນ. ເອື້ອຍນາດີກໍບໍ່ຮູ້ປານໃດເນາະ ພີ່ນ້ອງເນາະ. ກໍເຖິງບອກວ່າເປັນຫຍັງຂ້ອຍຈະຕັດຈອຍເວລາຂ້າມມາ ເຮົາຖືກຢູ່ນີ້ໄປເຫັນບໍ່? ອໍ ໄກມັນກໍຂາຍຖືກເນາະ. ຕອນນີ້ກໍອອກມາຈາກແມັກໂຄແລ້ວພີ່ນ້ອງ. ໂອ້ ໄກ່ເຮົາໄປຊື້ຢູ່ພຸ້ນ ໂລລະ 30. ຫຼັງຈາກທີ່ພາກັນໄປຈ່າຍເງິນໝົດຫຼາຍເຕີບພີ່ນ້ອງ ໃຜກໍໄດ້ ກະອອກເດີນທາງກັບບ້ານເນາະ ບັດນີ້ພີ່ນ້ອງເນາະ. ຕອນນີ້ກະເວລາ ເປັນເວລາ 3-4 ໂມງແລງແລ້ວພີ່ນ້ອງ ບໍ່ຮູ້ວ່າຮອດບ້ານຊິຈັກໂມງເນາະ ເຖິງບ້ານກັນນະ. ຂຶ້ນມາແລ້ວກະໂສກັນພີ່ນ້ອງເອີຍ ບໍ່ເຄີຍເຂົ້າແມັກໂຄ. ຫຼັງຈາກອອກມາຈາກແມັກໂຄກໍມາໂສກັນຢູ່ລົດເນາະ ວ່າແຕ່ລະຄົນໝົດເທົ່າໃດເທົ່າໃດເນາະ. ເພາະວ່າບໍ່ 1,200 ໂອ້ ໄປກັນ ແບບວ່າຖ້າວ່າຊື້ຢູ່ລາວແລ້ວສິນຄ້າມັນຊິແພງກວ່ານີ້ນະພີ່ນ້ອງ. ເພາະວ່າມາຊື້ຢູ່ແມັກໂຄ ຢູ່ໄທແລ້ວ ລຸງຕ້ອມວ່າລາຄາມັນຊິຫຼຸດກັນ ຕ່າງຈາກກັນຢູ່ລາວ. ນີ້ ນີ້ ບິກຊີນີ້ ກະຮູ້ສຶກວ່າລາຄາກະຖືກກວ່າຢູ່ລາວອີ່ຫຼີພີ່ນ້ອງ ເພາະວ່າຕາມທີ່ເຂົ້າໄປເລາະແລ້ວກະຊື້ມາເນາະ ຍອມຮັບວ່າການບໍລິການຂອງເພິ່ນນີ້ ໂອ້ຍ ດີແຮງພີ່ນ້ອງ. ຢາກໃຫ້ຢູ່ ລປພ ລປພ ວັນດີໄປຢືນເຮັດຄືເຂົາ. ຢາກໃຫ້ຢູ່ລາວມີແບບນີ້ເດ້ເນາະ. ວັນດີເວລາຄົນເຂົ້າມາ ນີ້ຄືບິກຊີນີ້ນະ ນີ້ບິກຊີນະ. ຄົນເຂົ້າມາກະລຸກໄປເດີ ເບົາ. ຕອນນີ້ກະກຳລັງເດີນທາງເມືອພີ່ນ້ອງເອີຍ ບາດນີ້ ເຮົາຈະໄປສະຖານີຕຳຫຼວດ. ຄືເຮົາມັກຕິດແຕ່ໄຟແດງເນາະ ເຮົາຄືບໍ່ມັກຕິດໄຟຂຽວນີ້. ໂອ້ ໄວແທ້ ໄຟຂຽວເຮົາ ມາຖືກຊ່ວງຈັງຫວະມັນເນາະ. ໜ້າຈະຖືກຢູ່ປະມານຈັ່ງຊີ້. ໄຟຂຽວ ມັນກໍມີກະບະ. ຕອນນີ້ກະຕາເວັນໃກ້ຈະຕົກດິນແລ້ວ. ລອງເດີ ເອກະສານ. ດ່ານທີສອງກໍຜ່ານມາລຽບຮ້ອຍແລ້ວພີ່ນ້ອງ ຢູ່ທີ່ຝັ່ງລາວ. ຕອນນີ້ກໍມາຮອດປະເທດລາວແລ້ວ ເຂົ້າສູ່ເມືອງທ່າແຂກ ແຂວງຄຳມ່ວນແລ້ວພີ່ນ້ອງ. ແຕ່ລະຄົນກໍດີໃຈ ໄດ້ກັບມາຮອດເຮືອນຮອດຊານແລ້ວ ເພາະວ່າແຕ່ລະຄົນກໍຄິດຮອດລູກເນາະ ໂດຍສະເພາະແມ່ນ້ອງອາລິສາກໍຄິດຮອດລູກຂະໜາດເລີຍ ຈົ່ມມາສຸດທາງພີ່ນ້ອງເອີຍ. ຢ້ານນ້ອງອາລິສາໄຫ້ ເພາະວ່າຕອນມາກໍຝາກໄວ້ນຳແມ່ເຖົ້າພີ່ນ້ອງເອີຍ ບໍ່ໄດ້ເອົາໄປນຳ. ຢູ່ພຸ້ນ 480 ແຕ່ຢູ່ນີ້ຂາຍ 450 ແຕ່ອ້າຍຂໍ ຕອນນີ້ກໍຮອດເມືອງທ່າແຂກແລ້ວພີ່ນ້ອງເອີຍ. ສຳລັບໃນການໄປທ່ຽວມື້ນີ້ກໍຖືວ່າ ໂອ້ ພີ່ນ້ອງ ເປັນການເປີດຫູເປີດຕາຄັ້ງແລກເລີຍກໍວ່າໄດ້. ເອີຍ ນາດີກໍດີໃຈຫຼາຍເນາະພີ່ນ້ອງເນາະ. ທ່ານໜຶ່ງ ດາລາ ສົ່ງເບີໃຫ້. ຮະ? ຮູບແຕ່ຖ່າຍໜຶ່ງໃຫ້ທີລະ ສົ່ງເບີຫັ້ນ. ເອີ ແລ້ວລຸງຕ້ອມລາວຊິສົ່ງໃຫ້. ໂອ້ຍ ຕ້ອມ ໂອ້ຍ ແລ້ວຂ້ອຍໂພສລົງ ເອີ ລາວໂພສລົງ ແລ້ວເຈົ້າຢາກໄດ້ກໍບັນທຶກເອົາກໍໄດ້ ແບບນັ້ນກໍໄດ້. ແຕ່ປົກກະຕິກໍຄົນອີ່ຫຍັງກໍເຂົາລໍຖ່າຍຮູບຢູ່ເດ້ເນາະ ແຕ່ວ່າມື້ນີ້ບໍ່ເຫັນເດ້. ເອີ ມື້ນີ້ ເພື່ອມາຮອດລາວກໍຄ່ຳມືດຕຶຕື້ ພີ່ນ້ອງເອີຍ ໄປແຕ່ເຊົ້າ. ປົກກະຕິນີ້ຕ້ອງມີຄົນມາວຸ່ນວາຍ ອອກຈາກບ້ານໄປກະ 6-7 ໂມງພີ່ນ້ອງເອີຍ ກັບມາຮອດເຮືອນກະ 6-7-8 ໂມງຄືກັນ ແຕ່ວ່າເປັນ 7-8 ໂມງແລງເນາະພີ່ນ້ອງ ເພື່ອຮອດເຮືອນກະໜ້າຈະຮອດ 7 ເຖິງ 8 ໂມງພຸ້ນແຫຼະພີ່ນ້ອງເອີຍ. ໄປລົບກວນເຂົາ ແຕ່ວ່າຄັນເຂົາຢາກຖ່າຍ ເຂົາໄປຕິດຕໍ່ເອງ. ລຸງທີ່ເມົາພີ່ນ້ອງ ຫາກະຟື້ນໂຕໄດ້. ຕອນນີ້ກະມາຮອດເຮືອນແລ້ວເນາະພີ່ນ້ອງເນາະ ກ່ອນຊິມາຮອດເຮືອນກະ 7-8 ໂມງພີ່ນ້ອງເອີຍ. ສຳລັບໃນການໄປທ່ຽວໃນມື້ນີ້ ຫຼືວ່າລຸງຕ້ອມພາໄປທ່ຽວເນາະພີ່ນ້ອງເນາະ ໄປທ່ຽວນະຄອນພະນົມ ເພິ່ນກະພາໄປກາບພະທາດນະຄອນພະນົມພີ່ນ້ອງ. ກະດີໃຈຫຼາຍພີ່ນ້ອງທີ່ໄດ້ໄປເນາະ ເພາະວ່າ ຕ່າງ ໄປແບບວ່າໄປເປີດຫູເປີດຕາພີ່ນ້ອງ. ເຄີຍນາດີກໍໄດ້ເຫັນຫຼາຍອັນຫຼາຍຢ່າງພີ່ນ້ອງເອີຍ. ສິ່ງທີ່ບໍ່ເຄີຍເຫັນກໍໄດ້ເຫັນເນາະ ເພາະວ່າບາງຢ່າງຢູ່ທີ່ປະເທດລາວກໍຈະບໍ່ມີພີ່ນ້ອງ. ແລ້ວກະຖະໜົນຫົນທາງເພິ່ນກະດີ ດີພີ່ນ້ອງ ບໍ່ມີແບບກະບຸກກະບ່ຳຄືຢູ່ລາວເນາະ. ອັນນັ້ນດີກະໄດ້ໄປຄັ້ງແລກພີ່ນ້ອງເອີຍ ກະດີໃຈເນາະພີ່ນ້ອງເນາະ. ສິ່ງທີ່ບໍ່ເຄີຍໄປກະໄດ້ໄປ ລຸງຕ້ອມພາໄປ ສິ່ງທີ່ບໍ່ເຄີຍເຫັນກະໄດ້ເຫັນເນາະ. ຢ່າງເຊັ່ນ ລຸງຕ້ອມພາໄປເຂົ້າບິກຊີ ແລ້ວກະກັບ ເພິ່ນເອີ້ນວ່າອີ່ຫຍັງນາ ແມັກໂຄ ແມັກໂຄ ລຸງຕ້ອມວ່າ ເພິ່ນດີກະໄດ້ໄປ ເຂົ້າໄປຊື້ຂອງຢູ່ຂອງກິນຢູ່ຫັ້ນແຫຼະພີ່ນ້ອງເອີຍ ກະໄດ້ເຂົ້າໄປຄັ້ງແລກ ຍ້ອນວ່າລຸງຕ້ອມພາໄປເນາະພີ່ນ້ອງ. ສຳລັບຕອນນີ້ກະມາຮອດເຮືອນແລ້ວພີ່ນ້ອງເອີຍ ກະມາຮອດກະພໍດີເລີຍພີ່ນ້ອງ ຊື້ຂອງຢູ່ຂອງກິນມາຈາກບິກຊີ ອາຫານສຳເລັດຮູບ ກະຊິໄດ້ກິນອັນນີ້ເລີຍພີ່ນ້ອງ ກິນແລງກັນເນາະ. ຂໍໂທດແດ່ເດີ ລູກສາວຄືນາດີກະຢູ່ນຳແມ່ເຖົ້າພີ່ນ້ອງ ມື້ນີ້ກະມາເພິ່ນກະແລ່ນ ເພິ່ນກະຮ້ອງຫາພໍ່ເລີຍພີ່ນ້ອງ. ຄືນາດີກະດີໃຈ ລູກຈິກຜົມ ໂດຍລູກ ໂດຍ ໂດຍ ໂດຍລູກ. ສຳລັບ EP ນີ້ຄືນາດີກະຊິໄດ້ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ສຸດທ້າຍນີ້ກະຕ້ອງກາບຂອບພະຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຽດຕິດຕາມຮັບຊົມພີ່ນ້ອງ ແລະກະເປັນກຳລັງໃຈໃຫ້ເຂີຍນາດີມາໂດຍຕະຫຼອດເນາະພີ່ນ້ອງເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລະກະເພື່ອເປັນກຳລັງໃຈໃຫ້ເຂີຍນາດີ ແລະກະຄອບຄົວນ້ອຍໆນີ້ເດີພີ່ນ້ອງເດີ. ນີ້ເປັນກຳລັງໃຈໃຫ້ນ້ອງອາລິສານຳແດ່. ໂອ້ ລູກເອີຍ ນ້ຳລາຍນະລູກເອີຍ ລູກເອ້ຍ ອັນຫາແນວມາເຊັດໃຫ້ລຸງແດ່. ເອົາລູກເຊັດກ່ອນ. ໂອ້ຍ ເອ້ຍ ເພິ່ນກິນ. ສຳລັບ EP ນີ້ກະຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ຂໍອະນຸຍາດຈົບຄລິບພີ່ນ້ອງ ບາຍບາຍ.